ລົງບາດ. ແໜ້ນຄັກປານຫຍັງເນາະ. ທຳໂຄງພີ່ນ້ອງ ຕຽມຊິອັນເທຫວາ ເຮັດໂຄງໄວ້ແລ້ວຫວາ. ແນວນັ້ນ ມັນບໍ່ເຊື່ອເດ້ ມັນບໍ່ເຊື່ອເດ້ ມັນເວົ້າເດ້ ມັນຈົ່ມເດ້. ມັນວ່ານີ້ແມ່ນອັນນີ້ບໍ່? ມັນຍັງບໍ່ໝັ້ນໃຈຢູ່ຕິ. ມັນບໍ່ໝັ້ນ ເຮົາຄິດ ເຮົາຢູ່ແລ້ວມັນວ່າ ເອົາແລ້ວ ມັນນົບກໍນົບໄປຊື່ໆ. ມັນກໍບໍ່ໝັ້ນໃຈ ມັນວ່າ ບໍ່ໝັ້ນໃຈວ່າຊິເປັນເຮືອນເຈົ້າຂອງ. ມັນວ່າກະວ່າເພິ່ນເຮັດໃຫ້ເຮືອນໃຫ້ຊານແນວນີ້. ບໍ່ຕິລາວ ມັນວ່າເນາະ ນ້າບ່າວກໍທຸກຍາກຄືກັນ ເຈົ້າໄປມີເງິນມາແຕ່ໃສ ມັນຖາມ. ຄິດວ່າເປັນເຮືອນລາວບ່າວພຸ້ນບໍ່? ຄິດວ່າເປັນເຮືອນພໍ່ຕູ້ພຸ້ນ. ມັນວ່າເຈົ້າລະລູກເຕົ້າເຈົ້າມີເຮືອນນີ້ນັ້ນໃດ ມັນວ່າເຈົ້າເງິນຄຳມາ ຍາມາແຕ່ໃສ ເຈົ້າຂາຍນາຂາຍຫຍັງ ມັນວ່າຈັ່ງເຮັດເຮືອນໃຫ້ເຮົາ. ບໍ່ແມ່ນ. ໂອ້ຍ. ມາ ຕອບກັບແສງແດດອອກຍາມເຊົ້າໆເນາະພີ່ນ້ອງ. ປາດໂທ້ ຄືຈັ່ງວ່າສີອ່ອງຕ່ອງຄັກແທ້ໆບາດນີ້. ເອົາ ພົບເຈີກັນເດີພີ່ນ້ອງເດີ ຊ່ວງເຊົ້າໆ ນະຕອນນີ້ເນາະ ກະກຳລັງເຮັດບັນໄດທາງຂຶ້ນພີ່ນ້ອງ ກຳລັງໃສ່ແມ່ບັນໄດເນາະ ຕິດຕັ້ງຕົວນັ້ນແລ້ວ ແລ້ວກະແມ່ນແນ່ນອນລະ ຕ້ອງໄດ້ຢາຍຂັ້ນຢາຍລູກເພິ່ນເນາະ. ທາງອ້າຍຊ່າງເຮົາກະເລັ່ງມືວ່າຊັ້ນຊະ ຢາກໃຫ້ມັນແລ້ວໄວໆວ່າຊັ້ນ ກ່ອນສິ້ນເດືອນວ່າຊັ້ນເນາະ. ພໍດີໄດ້ຕຽມຂົນດອກຂົນດິນເຂົ້າເປັນທີ່ຮຽບຮ້ອຍພີ່ນ້ອງ. ເອົາ ຖືວ່າຈວດແຮງຢູ່ເດພີ່ນ້ອງເອີຍ. ກ່ອນອື່ນພີ່ນ້ອງ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງເດີ ສຳບາຍດີກັນເບິດສູ່ຄູ່ສູ່ຄົນ. ພົບເຈີກັນຊ່ວງຍາມເຊົ້າໆ ລົມແທ້ລົມວ່າ ໂອ້ ໂພດໂພ ລົມນີ້ກໍໄດ້ ປິວແທ້ປິວວ່າ ຜົມມັນກໍໄດ້. ມາ ບັນຍາກາດເຢັນພີ່ນ້ອງ ຍັງດີແຕ່ວ່າມີແສງແດດອອກມາແດ່ເນາະ ພໍໄດ້ນັ່ງພິງແດດຍາມເຊົ້າໆເນາະ. ຖືວ່າເຮືອນຫຼັງນີ້ພີ່ນ້ອງເອີຍ ໄວເດ້ ຍອມຮັບຢູ່ວ່າບໍ່ພໍຮອດອັນ ບໍ່ພໍຮອດ 20 ມື້ນະໄປ. ບໍ່ຕູນຈຳໄດ້ນີ້ ວັນທີ 14 ບໍ່ພີ່ນ້ອງ ວັນທີ 14 ເນາະ. ຖືວ່າສາຍຈວດຢູ່ ພີ່ນ້ອງເພິ່ນກໍຄອມເມັນມາບອກທາງບໍ່ຕູນນີ້ກໍຫຼາຍພີ່ນ້ອງ ເລື່ອງທີ່ຈະເຮັດເຮືອນວ່າຊັ້ນຊະ ຖ້າວ່າເຮັດຕໍ່ໆໄປເນາະ ຖ້າຫາກວ່າໄດ້ຮັບການຊ່ອຍເຫຼືອຈາກຜູ້ໃຫຍ່ໃຈດີໃຈບຸນເພິ່ນ ກໍຂໍໃຫ້ເຮັດຊ່ຳເຮືອນແມ່ຕູ້ນີ້ເດີ ບໍ່ຕູນເດີວ່າຊັ້ນ. ໜຶ່ງມາລະກະບໍ່ນ້ອຍບໍ່ໃຫຍ່ ພໍດີງາມ ກະທັດລັດເນາະ ງົບກະບໍ່ບານປາຍວ່າຊັ້ນ ຊ່ຳນີ້ກຳລັງດີວ່າຊັ້ນເນາະ. ກະແມ່ນພີ່ນ້ອງເອີຍ ພີ່ນ້ອງ FC ເວົ້າຖືກ ທາງບໍ່ຕູນກະຄືເວົ້າຫັ້ນແຫຼະ ຖ້າວ່າໜຶ່ງ ຖ້າວ່າເຮົາເຮັດໃຫຍ່ລະງົບມັນບານປາຍພີ່ນ້ອງເອີຍ ມັນກະເບິດຫຼາຍວ່າຊັ້ນຊະ. ນີ້ກະຂະໜາດວ່າຊ່ຳນີ້ເດ້ນີ້ພີ່ນ້ອງ ບໍ່ຕູນໄດ້ຄ່າວໆ ມັນກະຍັງ ທັງພໍ່ກັບແມ່ລາວຝາກມາແຕ່ລະຊຸດ ແຕ່ລະຊຸດນີ້ ເບິດ ກໍຖືວ່າຫຼາຍເຕີບແລ້ວນະພີ່ນ້ອງ. ໄມ້ບໍ່ຕູນສັ່ງສອງຊຸດເນາະ ຊຸດແລກບໍ່ພໍ ສັ່ງມາຊຸດທີສອງອີກແດ່ ແລ້ວກໍລວມທັງແຜ່ນອະລຸຊົງດູຊິງ ໄມ້ຜາໂຊງໂຊລາ ກໍຖືວ່າເບິດຫຼາຍຢູ່. ເອົາ ດຽວເບິ່ງນຳກັນອີກເທື່ອໜຶ່ງພີ່ນ້ອງ ດຽວຜົນສະຫຼຸບ ດຽວບໍ່ຕູນຊິໄລ່ໃຫ້ຟັງວ່າ ລວມເບັດເສັດເບິດຫຼັງນີ້ ໄລ່ເອົາຫຼັກໆເລີຍກໍ ດຽວບໍ່ຕູນຊິລວບລວມເບິ່ງ ແລ້ວກໍຈະໄດ້ແຈ້ງໃຫ້ພີ່ນ້ອງ FC ເພື່ອວ່າເພິ່ນຢາກເຮັດຊົງແບບຊີ້ຂະໜາດນີ້ ແລະໃຊ້ງົບສ່ຳໃດຫັ້ນນະພີ່ນ້ອງເນາະ ວ່າມັນເປືອງບໍ່ ຫຼືວ່າຈັ່ງໃດ. ນີ້ແຫຼະ ທາງນີ້ກໍຕິດ ລຸກຕົງລຸກຕິ່ງເປັນທີ່ຮຽບຮ້ອຍເນາະ. ເຫັນບໍ່ພີ່ນ້ອງນະ ແລ້ວຮຽບຮ້ອຍແລ້ວ. ທາງນີ້ກໍມີແຕ່ວ່າດຳເນີນການເຮັດບັນໄດຫັ້ນ ຕິດຕັ້ງຕົວນັ້ນໄດ້ ແລ້ວກໍແມ່ນໂຕເທິງຫຼັງຄາຫັ້ນພີ່ນ້ອງເອີຍ ໂຕເທິງໂຕນັ້ນກໍແມ່ນເຮັດໃຫ້ມັນໄດ້ສາກມັນກ່ອນ ແລ້ວກໍຈັ່ງຄ່ອຍມຸງ ແລ້ວແມ່ນຕໍ່ລົງໄປພຸ້ນກໍແມ່ນຈົບເລີຍເນາະ. ໄປ ດຽວເຂົ້າໄປເບິ່ງໄປຊົມນຳກັນ ຄືຈັ່ງວ່າປະຕູນ້ອງກຶບໍ່ມາດິນນຳມື້ນີ້ພີ່ນ້ອງເອີຍ. ສົງໄສໄດ້ທີ່ນຳນີ້ແຫຼະ ຕາມເບິ່ງ ໄປກິນມາແຕ່ທາງໃດເດ້ເນາະ. ໄປ ດຽວເຂົ້າໄປເບິ່ງໄປຊົມນຳກັນພີ່ນ້ອງເອີຍ. ພໍດີທາງບໍ່ຕູນກະມາເຊົ້າໆແດ່ໜ້ອຍໜຶ່ງ ມື້ນີ້ກໍໄດ້ເນາະ. ພຸ້ນຢູ່ໃນພຸ້ນ ດຽວໄປເບິ່ງໄປຊົມນຳກັນ. ເຢັນແທ້ໆ ບັນຍາກາດ ໂອ້ຍ ຂີ່ລົດເຂົ້າມາກໍຄ່ອຍເຂົ້າມາ ລົມພັດເກືອບຕົກໄຮ່ນາ ເຮົາກໍໄດ້. ໂດຍ ສະບາຍດີອ້າຍ ຮຽບຮ້ອຍແລ້ວ ເອົາດິນເຂົ້າ ມາບໍ່ທັນຊ້ຳເນາະ. ໂດຍ ແມ່ຕູ້ວ່າເອົາເຂົ້ານະ ງາມງອນ. ອໍ ທັງອ້າຍງາມງອນ ຂ້ອຍເດີ ລາງວັນຂ້ອຍເດີ. ເອີ ຍົກໃຫ້ຢູ່ດອກ ຍົກເຄຣດິດໃຫ້ຢູ່ດອກ. ສະບາຍດີອ້າຍ ສະບາຍດີ. ພໍດີເອົາເຂົ້າເຕັມຮຽບຮ້ອຍ. ບໍ່ໄດ້ມານ້ຳບໍ່ຈັກໜ້ອຍພຸ້ນບໍ່ ຫຼືວ່າດິນມັນປຽກຢູ່? ບໍ່ໄດ້ ເຮົາເອົາໃສ່ແລ້ວ ເອົານ້ຳໃສ່ນຳ ຕຳ ຢຽບນຳ. ໂອ້ ແໜ້ນພໍດີເນາະ. ມາເອົາເຂົ້າໃສ່ໜ້ອຍແລ້ວຕຳ ຕຳໃຫ້ແໜ້ນໄປເລີຍ. ໃສ່ນ້ຳນຳຫຼັງ. ໂຄກໍຈົກດິນພໍດີເປັນ ພໍດີເປັນໂບກໜຶ່ງ. ເອີ ຈົກເອົາຢູ່ໜອງຫັ້ນໄດ້ບໍ່? ເຮີ້ຍ ຄັກແນ່ເດ້ເນາະ. ໂອ້ ປະຕູມາຫຍັງ ມາຊ່ອຍ ມາເບິ່ງອັນເຮືອນງາມບໍ່? ໂອ້ຍ ຄືຈັ່ງວ່ານັ່ງຄັກແທ້ບາດນີ້. ເອີ ໂດຍ ຢູ່ດີມີແຮງ ຢູ່ດີມີແຮງ. ຊ່ອຍລູກຊ່ອຍຫຼານນີ້ແຫຼະ. ເອີ ສາທຸແລ້ວຊັ້ນເນາະ. ຊ່ອຍລູກຊ່ອຍຫຼານນີ້ ຊ່ອຍລູກຊ່ອຍຫຼານ. ໂດຍ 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 ສາທຸຊັ້ນເນາະ. ເອີ ຢູ່ດີມີແຮງ. ໂດຍ ກຶມແລ້ວບໍ່ນີ້? ຮະ? ກຶມແລ້ວບໍ່? ໄດ້ໂບກລະ. ເອີ ໜາວໆ ຄືເອົາແຕ່ເຊົ້າແທ້ຕົວະ. ຮະ? ໂອ້ ບັນຍາກາດມັນເຢັນຊ່ວງເຊົ້ານີ້ ຄືຈັ່ງວ່າເອົາແຕ່ເຊົ້າແທ້. ຢູ່ນຳໝູ່ ຢູ່ນຳໝູ່. ເອີ ຢູ່ນຳໝູ່ ໄປນຳໝູ່. ເພິ່ນຢູ່ຜູ້ດຽວເຮັດບໍ່ໄດ້. ມັນພັດໝູ່ຄູ່ມາຫຼິ້ນນຳບໍ່ ຫຼືວ່າຈັ່ງໃດ? ແນວ ສາທຸ ສາທຸ ສາທຸ. ເອົາ ຊັ້ນມີແຕ່ວ່າເບິ່ງເດີ ເຮົາຢ້ານ ເຮົາບໍ່ ອັນນີ້ກໍຊ່ອຍລູກຊ່ອຍຫຼານ. ມີແຕ່ວ່າເຮົາຢ້ານນັ້ນແຫຼະ ຢ້ານພໍ່ຕູ້ຍ່າງໄປ ໄປເຕະໄມ້ເຕະຕອກ ພັດລົ້ມລົງຫັ້ນເອົາອີກແຫຼະ. ຊ່ອຍລູກຊ່ອຍຫຼານ. ໂດຍ ຊ່ອຍລູກຊ່ອຍຫຼານ. ມີແຕ່ວ່ານີ້ແຫຼະ ໃຫ້ຢູ່ຫ່າງໆເພິ່ນຫັ້ນແຫຼະ ຊ່ອຍກໍໄດ້ ບໍ່ຍາກດອກເພິ່ນນະ. ຊ່ອຍລູກຊ່ອຍຫຼານ ໃຫ້ມັນແລ້ວໄວ. ໂດຍ ສາທຸແຫຼະເນາະ. ເອີ ມີແຕ່ວ່າເບິ່ງເດີ ຍ່າງໄປໃສກໍໂຄມໄມ້ລົ້ມມັນ ບໍ່ລູກ ພໍແຮງແຫຼະ. ບໍ່ລູກ ບໍ່ເປັນແນວໃດ. ໂອເຄຊັ້ນເນາະ. ຢ້ານຫັ້ນແຫຼະພີ່ນ້ອງເອີຍ ທີ່ວ່າໄດ້ເມົາແຫຼະ. ໝູ່ລະມາຫຼິ້ນນຳ ລູກນີ້ກໍເບິ່ງ. ໂດຍ ເອົາ ພໍດີທາງບໍ່ຕູນຊື້ອັນນີ້ນ້ຳມາ ອັນນີ້ກ່ອນພີ່ນ້ອງ ບໍ່ຕູນຊິອັນນັ້ນກ່ອນ ເອົາໄປໃຫ້ກ່ອນເນາະ. ຮຶບ ໂອ້ຍ ນີ້ແຫຼະ ຫໍ່ສົມນຳແດ່ ເພື່ອເພິ່ນອັນນັ້ນນຳ ໄດ້ຫຍິບຍື່ນໃຫ້ທາງແມ່ຕູ້ນຳແດ່ ໄດ້ຢາກໄດ້ກິນເນາະ. ນີ້ລະລັບໄດ້ຫັ້ນເນາະ. ເບິ່ງ ເຂົາບໍ່ຕອກໄດ້ ເຂົາບໍ່ຕອກໄດ້. ຮະ? ເຂົາກິນດອກລົງໄດ້ຕອກ ເຂົາກິນດອກລົງ. ເອີ ເອີ ເອົານະ ນຳໄປອີກກ່ອນບາດໜຶ່ງ. ນຳໄປອີກກໍມາເລີຍເນາະ. ເອີ ມາໄດ໋ ມີແຕ່ນາງເອກບໍ່ໄດ້ໄດ໋. ເອີ ເອົາສົມໆໃນຈັກບາດ ບໍ່ແມ່ນຫຍັງ ເອົາໂຕໃດ? ເອົາໂຕໃດກໍໄດ້. ເອີ ໂຕນີ້ເຈົ້າໄດ້ກິນແລ້ວ ໂຕໃດກໍໄດ້ ບໍ່ມີ. ເບິດໄດ້ໃຊ່ເອີຍ ຄຳເວົ້ານັ້ນເດີ. ເອີ ເອົາເດີ ເອົາເດີ ຢ່າວ່າຊັ້ນວ່າຊີ້ເດີ. ຮຶບ ເອີ ນັ້ນແຫຼະ ບໍ່ແມ່ນຫຍັງດອກ ເພີ່ມມັນເຕັມ 150 ຫຼາຍ ບໍ່ແມ່ນຫຍັງ ຕິດໄດ້ປານໃດນະ. ຕຸ້ຍ ເອົາຢູ່ບໍ່? ໄດ້ບໍ່? ໄດ້ຢູ່ບໍ່? ໄດ້ ຄຸກເຂົ່າຄັກແທ້ເດ້ ບໍ່ຕ້ອງຄຸກເຂົ່າດອກ ລຸກຂຶ້ນ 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 ລຸກຂຶ້ນໂລດ ກິນໄດ້ຢູ່ບໍ່ນັ້ນ? ມັນຊິບໍ່ນັ້ນບໍ່? ກິນໂລດ ກິນໂລດ ຊິໄດ້ມີເຫື່ອມີແຮງ. ແມ່ຕູ້ຖາມຫາຢູ່ ກໍຍັງເວົ້າຢູ່ ພໍ່ຕູ້ໄປທາງໃດວ່າຊັ້ນ. ເມົາ ເມົາ ໄປ ໄປ ພໍ່ຕູ້ເມົາ ເມົາແລ້ວກໍໄປເລີຍ. ເນາະ ຈັ່ງພໍລາວຈັ່ງຖາມຫານະ ລາວເປັນຫ່ວງເດ້ນະ. ເປັນຫ່ວງ ລາວເປັນຫ່ວງພໍ່ຕູ້ແລ້ວ ຈັກຊິໄປໃສລາວວ່າ. ພຸ້ນ ໂອ້ ຢູ່ພຸ້ນ ຄຳບໍ່ຄິດເນາະ. ເອົາ ໂດຍ ລະວັງເດີຊັ້ນເດີ. ເອົາ ກໍຖືວ່າ ມາຈາກຄັນ ເອົາດິນເຂົ້າແລ້ວພີ່ນ້ອງ. ຮະ? ປູມາຊີ້ອັນນີ້ ຕົວນີ້ຊິເປັນຕັ້ງເສົາໄດ້ໜ້ອຍໆເນາະ. ແມ່ນ ເສົາ ຕັ້ງເສົາຂຶ້ນມາຄ້ຳນີ້ ຕົງ 10 ຕອກແລ້ວບັດນີ້ ຫຼັງຄາທີ່ປົກຄຸມບັນໄດນີ້ແຫຼະ ລົງມານີ້ ເທປູນ ເທປູນບໍ່ທັນເຂົ້າແບບປະຕູ ຕ້ອງເຂົ້າແບບຊະກ່ອນ. ວ້າຍ ເຈາະກະເຈາະນີ້ເດີ ເຈາະໄປຍັງດຸ່ມ ເຈາະໃສ່ຕົວນ້ຳ ມັນຍັງມາຍີໃສ່ຕົວນ້ຳ ເອີ ໄດ້ກໍໄດ້ນະ ໃຫ້ມັນມີຕົວພໍທີ່ ໂດຍ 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 ເຈາະ ທີ່ເຈາະແບບນັ້ນ ເຈາະໃຫ້ມັນເປັນເນື້ອເປັນໜັງດີໆ ບໍ່ເຈາະ ມັນຫັກໄດ້ ມັນດຶງແຮງ ຕົວນັ້ນດອກຫັກ ເຊີກແລ້ວ ເອົາໄປຕາມເສັ້ນນັ້ນແຫຼະ ສອງດອກນະ. ຢືນໃຫ້ຕົງໆລະ ຊິເກີດແລ້ວກໍຕໍ່ເຂົ້າໄປທາງນັ້ນ ໃນກະບົກມັນ ແຊ່ແມ່ນແລ້ວ ມາ ຜ່ອນຕິມາ ຈັບໄປກັນ ຢ່າໄປຕີເຂົານະ ເຈົ້າມັນໄປເຖິງໄດ້ ເຖິງ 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 ອອກຂຶ້ນກ່ອນ ອອກຂຶ້ນ ບໍ່ ອອກນັ້ນກ່ອນ ເດີ ໄປເຈາະ ຄ່ອຍເຈາະ ເຈາະ ເພິ່ນຍັງອອກກຳລັງກາຍນະ ເບິ່ງນີ້ ຕອກເລ່ນຕະບູແລ້ວ ຕອກໃຫ້ມັນຄົດ ສູງໂພດ ເອົາລົງອີກ ເອົາແລ້ວ ໂຕ ເສັ້ນເທົ່າໃດລະ ເສັ້ນເທປະມານນີ້ ພໍແລ້ວ ສາມເຫຼັ້ມ ພໍແລ້ວເນາະ ພໍແລ້ວ ເພື່ອເນາະ ເມື່ອແລ້ວ ກຸມ ບໍ່ ບໍ່ຕ້ອງ ຂຶ້ນມາສອງແຖວໜ້ອຍເນາະ ພໍດີເນາະ ບລັອກກັນເນາະ. ພໍກ່ອນໜຶ່ງ ບໍ່ພໍກ່ອນໜຶ່ງ ປະຕູກ່ອນໜຶ່ງ ບໍ່ ພາກັນເຮັດໄປຫ້ອງປະຕູໃຫ້ ໄປທາງຍາວຊິລະບໍ່ ເພາະມາກວ້າງຊິມັນຂາດໄປກ່ອນ ບໍ່ ໂອ້ຍ ມັນ ໄປຫ້ອງປະຕູ ໂອ້ ຂໍເດີ ບລັອກກ່ອນໜຶ່ງບໍ່ພໍນະ ເອົາ ຍັງດີແຕ່ວ່າມັນຍັງມີເນາະ ຍັງເຫຼືອທາງລາວກໍໄດ້ ເຫັນຢູ່ວ່າຄັນຊ່າງຫຼຸດໄດ້ ຖ້າມັນບໍ່ພໍໄປເອົາເຮືອນ ໄດ້ ເອົາບລັອກບໍ່ພໍກ່ອນໜຶ່ງ ວ່ານີ້ ເຈົ້າເຈົ້າເດ້ ດິນບລັອກພໍກ່ອນໜຶ່ງ ພໍດີຕັ້ງໃຫ້ລາວວ່າ 35 ນະພີ່ນ້ອງ ໂອ້ຍ ຢ່າມັນ ພໍດີລົງ ຖ້າວ່າລົງ ຖ້າວ່າກໍ່ຂັ້ນຕົວນັ້ນມາພີ້ນີ້ແມ່ນພໍດີແລ້ວ ທາງບໍ່ຕູນກໍໄດ້ມາພີ້ກໍຄືຊິວ່າອັນນັ້ນໂພດນະພີ່ນ້ອງ ກໍໄດ້ວຽງອອກໄປພຸ້ນຊະ ຍ່າງມາແຕ່ພຸ້ນແລ້ວກໍບາຍປັບຂຶ້ນໄປແລ້ວຂຶ້ນນີ້ ຂຶ້ນເລີຍພຸ້ນນະ ກໍຊິວ່ານີ້ ບໍ່ເຫຼືອບໍ່ ພໍດີສີກໍເຂົ້າໄປຖາມເບິ່ງແລ້ວ ເມື່ອກີ້ນີ້ວ່າກຳລັງເດີນທາງຂຶ້ນມາວ່າຊັ້ນ ມີແຕ່ວ່າຍັງມາບໍ່ຮອດເນາະ ລົງໄປເອົາຢູ່ສະຫວັນພຸ້ນເດ້ ລູກສາວລາວລົງໄປເອົາຢູ່ສະຫວັນພຸ້ນ ໄປຊື້ເຄື່ອງ ແລ້ວກໍໄດ້ເອົາຂຶ້ນມາຫັ້ນນະ ໂດຍ ຍັງເຫຼືອຢູ່ ເຫຼືອຢູ່ບໍ່? ໃຄຢູ່ຊັ້ນ ຢ້ານວ່າມັນບໍ່ພໍຕອນນາຍທາຫັ້ນນະ ກໍວ່າບໍ່ຊັ້ນລະແມ່ນຊ່ວງບ່າຍໆວ່າຫັ້ນນະ ບໍ່ບ່າຍກໍແມ່ນຊ່ວງແລງ ເຮົາກໍຖ້າແວະເຂົ້າໄປຖາມເບິ່ງລະເມື່ອກີ້ນີ້ ເຂົາຊິວ່ານະ ພາກັນກິນເຂົ້າແລ້ວບໍ່? ກິນແລ້ວ ໄດ້ຫຍັງກິນ? ນ້ອງເພິ່ນເຮັດຫຍັງສູ່ກິນມື້ນີ້? ເຄື່ອງໃນໄກ່ບໍ່? ອ້ອມບໍ່ ຫຼືວ່າແນວໃດ? ຕົ້ມຈ້ຳແຈ່ວ ຕົ້ມຈ້ຳແຈ່ວ. ມື້ຄືນນີ້ກໍພໍໄດ້ ຮະ? 10 ໂມງ ຕອນນີ້ບໍ່? 10 ໂມງແລ້ວ. ແມ່ນແຫຼະ ສວຍແລ້ວເດ້ນີ້ ກໍຊິວ່າ ເອີ ສວຍແລ້ວ 11 ໂມງນີ້ກິນເຂົ້າແລ້ວລູກ. 11 ໂມງທ່ຽງກິນເຂົ້າເດີເນາະ. ທາງອັນ ຫຼານເຈົ້າໄປໃສຊັ້ນ ອອກນາບໍ່? ໄປເບິ່ງອັນເພິ່ນປັບດິນບໍ່? ຫຼານຂ້ອຍ ໄປບ້ານນາບໍ່. ໄປບ້ານນາບໍ່? ເຈົ້າ. ບໍ່ນາ ນ້ອງພອນ ນ້ອງຄຳຫັ້ນໃດ. ເອີ ນ້ອງພອນ ນ້ອງຄຳຢູ່ເຮືອນ. ຄືບໍ່ເຫັນ? ເຂົາໄປພຸ້ນແລ້ວ ລາວບໍ່ເຫັນ. ຢ້ານອອກນາໄປເບິ່ງອັນປັບດິນນຳລຸງໜວດບໍ່ເນາະ? ຢ້ານບ້ານ. ໂອ້ ໄປ ໄປພ້ອມລຸງໜວດ. ເອີ ມາພີ້ຢູ່ ບໍ່? ພໍດີ ລະພັນນະໄປບ້ານນາບໍ່. ນ້ອງພັນໄປບ້ານນາບໍ່? ເອີ ໄປ ເພິ່ນໄປຫຍັງອັນນັ້ນ? ໄປບ່ອນເຂົາດູດນ້ຳດູດອັນນັ້ນນະ ບ່ອນເຂົາເບື່ອປາ ເບື່ອ. ອໍ ເບື່ອປາ ເຂົາວ່າເບື່ອປາ. ເພິ່ນໄປຫາລູດປາ. ເອີ. ເອົາ ກະດີແລ້ວຊັ້ນເນາະ ພໍໄດ້ຢູ່ໄດ້ກິນກັບເຂົ້າກັບນ້ຳຍາມແລງ. ເອີ ບໍ່ ສາທຸ ໂດຍ ເອົາ ແຕ່ວ່າລູກຫຼານນີ້ກໍບໍ່ໃຫ້ຂາດເດີ. ໂດຍ ເປັນຫຍັງບາບ ມັນຂາດ ຂາດເດ້ ແມ່ນບໍ່ລູກ? ຮະ? ແບບວ່າລູກຫຼານນີ້ຂາດແນວກິນແມ່ນບໍ່? ເອີ ຂາດແບບ ພໍ່ນີ້ກໍຂາດແນວກິນ. ເອີ ຂາດແລ້ວແນວກິນ. ເອີ ບາງເທື່ອບໍ່ມີແນວກິນແລ້ວກໍຂາດ. ເອີ ຂາດຄວາມອາຫານເຂົາ. ໂດຍ ຍອມ ໂດຍ ໂດຍ ໂດຍ. ເອົາ ກໍບໍ່ວ່າແຫຼະເນາະ ຍາມມີເວລາກໍໄປຫາລູກຫຼານ ຫາຢູ່ຫາກິນ. ບາງເທື່ອບໍ່ໃຫ້ຂາດເລີຍ. ຮະ? ບາງເທື່ອບໍ່ໃຫ້ຂາດເລີຍ. ເອີ ບໍ່ໃຫ້ຂາດ ລູກຫຼານເຮັດວຽກຫຍັງກໍບໍ່ ໂດຍ ຮະ? ນ້ຳຈິກ ແຊບບໍ່? ນ້ຳກະເອົາໄປຈັ່ງຫວະ? ຈັກແຫຼະ ມັນມີຮູບຢູ່ຜົນໄມ້ນັ້ນນະ ແຄນຕາລູບບໍ່? ລະຫວ່າງກິນນັ້ນ ໂຕນີ້ກັບ M100 ໂຕໃດແຊບກວ່າກັນ? ມັນໄປຄົນລະໝວດ. ມັນໄປຄົນລະໝວດ. ເອີ ບໍ່ໃຫ້ຄະແນນມັນຫັ້ນນະ. ຄະແນນມັນນະ. ແຕ່ວ່າໂຕນີ້ຫອມ ອັນໂຕນີ້ແຊບ ແຊບກວ່າ. ແມ່ນ ສະເພາະລາວຫາເອົາອັນ 100 ໄປເລີຍ. ເອີ ຕອບແທນກໍໄດ້ ລາວໄດ້ແຫຼະ. ເອີ ຊຸມຂ້ອຍຈະໄດ້ກໍໄດ້ ຊຸມຂ້ອຍນະ. ບໍ່ລູກ ຖືກໃຈເພິ່ນເນາະ. ເອີ ຜົນໄມ້ເດ້ຄັກເນາະ. ບຳລຸງວ່າຊັ້ນຊະພີ່ນ້ອງເອີຍ. ກິນຫຼາຍກໍບໍ່ດີເດ້ M100 ນັ້ນກໍໄດ້. ບໍ່ແມ່ນວ່າເວົ້າດອກ ເປັນເບົາຫວານເນາະ ຕາຍເຂົາ. ບາງເທື່ອ ໂອ້ຍ ບັດຕິດແລ້ວນັ້ນ ຄືເຮົາອັນເຄີຍເດ້. ແມ່ນ ບໍ່ໄດ້ກິນນະ ບໍ່ແລ້ວເດ້. ແມ່ນ ທີ່ເວົ້າງ່າຍໆກໍຄືນີ້ແຫຼະ. ແມ່ນ ຄືຄູ່ມື້ນີ້ ຢາກດ່າແລ້ວ ຄືຄູ່ມື້ນີ້ ໂອ້ຍ ບໍ່ໄດ້ກິນ ຄືຈັ່ງວ່າປວດຫົວປວດຫຍັງເຂົ້າໄປ ຄັນວ່າໄດ້ກິນແລ້ວນະ ຄືວ່າໄຄແດ່ນະ. ຊິໄຄໄປແນວໜຶ່ງອີກລະ. ແນວວ່າ ໂອ້ຍ ແນວວ່າຈັ່ງໃດ ຫາກແຕ່ວ່າມັນກະຄືເວົ້າຫັ້ນແຫຼະ ມັນກະບໍ່ດີປານໃດດອກເນາະ. ກິນຫຼາຍບໍ່ໄດ້ ນ້ຳຜົນໝາກລາກໄມ້ແຫຼະ. ໂອເຄ ເວົ້າໄປ M100 ກໍບໍ່ໃຫ້ຂາຍແລ້ວ. ປະມານຈັກຄັນນີ້? ເຈັດຄັນເນາະ. ໂອເຄ ພໍດີ. ເອີ ບໍ່ເດີມເຄີຍ. ຄັກແລ້ວ ຄັກແລ້ວພີ່ນ້ອງເນາະ. ເອົາລົງ ບໍ່ ເຂົາຫາຊິເທປູນ. ເອົາເທປູນ ເອີ ເອີ ແບບນີ້ ຢ່າ ຢ່າ ເມົາແລ້ວພີ່ນ້ອງ. ເອົາໄປແລ້ວ ໄປແລ້ວ. ເອີ ເມຍໂທຫາລະບັດນີ້. ເມຍໂທຫາເລີຍ ໂອ້ຍ. ບ່າວຕູນຊິຫາອັນຜ້າເຊັດຢູ່ພີ່ນ້ອງເອີຍເນາະ ເຍີ້ໆ ເຊັດທຳຄວາມສະອາດກ່ອນ ພໍດີມີຝຸ່ນນຳແດ່ນະ ໃຫ້ມັນສະອາດສະອ້ານກ່ອນເນາະ. ເອົາ ຕຽມກຳລັງຊິເທອັນນັ້ນພີ່ນ້ອງ ກຳລັງຊິເທພື້ນຕົງບັນໄດ. ເດືອນໜ້າພຸ້ນ ເດືອນໜ້າພຸ້ນຈະເມືອ. ດຽວນີ້ບໍ່ທັນເມືອ. ອ່ະ ດຽວຖ້າຈັກໜ້ອຍໜຶ່ງພີ່ນ້ອງເອີຍ. ລູກສາວໂທຕາມບໍ່ເນາະ ພໍ່ມາແລ້ວບໍ່ວ່າໄດ້ເນາະ. ຊວນພໍ່ມາດິນບຸນບໍ່ເນາະ. ຕອນຊິກູ້ຍັງປະມານ 3 ມື້ກໍແລ້ວ ຕອນຊິຕໍ່ ຕໍ່ອັນນັ້ນ ຕໍ່ຫັ້ນເລີຍ. ນີ້ບັນໄດຢູ່ນີ້ ແລ້ວມືເປີດ ມັນຈະແບບນີ້ນະ ນີ້ມັນຕີຕົວນັ້ນຈັບຂຶ້ນ. ແລ້ວກໍແລກຂຶ້ນມາ ຖືຂຶ້ນ ຖືຂຶ້ນໃສ່ ຍົກຂຶ້ນໃໝ່ເອົາ ຍົກຂຶ້ນນິດໜຶ່ງ ຖືຂຶ້ນ ບໍ່ຖືກ ຖືຂຶ້ນ ຍົກຂຶ້ນ ຍົກໃສ່ລະດັບ ປະຕູບໍ່ເດັ່ນ. ຕູ້ ເຈົ້າຢ່າໄປຕ້ອງຂອງເພິ່ນເດີ ນັ້ນເດີ ຢ່າໄປຕ້ອງຂອງເພິ່ນເດ້. ມັນໄດ້ແລ້ວນັ້ນ. ນີ້ແຫຼະ ຈຳໄດ້ ນີ້ແຫຼະ. ມາ ມາ ຈຳໄດ້. ແລ້ວເຂົາກໍປູນແດກລົງບາດ. ແໜ້ນຄັກປານຫຍັງເນາະ ທຳໂຄງພີ່ນ້ອງ ຕຽມຊິອັນເທຫວາ ເຮັດໂຄງໄວ້ແລ້ວຫວາ. ໄດ້ພໍ ຮະ ກໍເພິ່ນຖ້າຊິມາຕັ້ງເສົາໄວ້. ນີ້ ນ້ຳລາວກໍຕຽມພ້ອມລະ. ຫ້ອງນີ້ແຫຼະ ຕັດເສົາບໍ່ໄດ້ຕັດ ອັນນີ້ນະ. ອັນນັ້ນຫັ້ນຕັກໃຫ້ ເຮົາບອກມັນວ່າໄປຕັກນ້ຳໃຫ້ເຂົາເດີ ເຂົາຢາກອັນເທອັນນີ້ເດ້ ເຂົາໄປເດ້. ມັນວ່າ ເຫັນມັນບໍ່ໄດ້ໄປໃສ. ໂດຍ ເຮົາວ່າເຮັດໄດ້ເຈົ້າ ເພິ່ນເຮັດເຮືອນໃຫ້ເຈົ້າໄດ້ ແຕ່ມັນເປັນເຮືອນເຮົາໄດ້. ແນວນັ້ນບໍ່ ແນວນັ້ນບໍ່ແມ່ນວ່າ ທາງລາວຍັງບໍ່ ທາງລາວຍັງບໍ່ເຂົ້າໃຈແນວນີ້. ເຮົາຊິເວົ້າເພິ່ນ ມັນລະບໍ່ເຂົ້າໃຈວ່າ ເຫັນມັນໄປເບິ່ງ ແມ່ນບໍ່ ຫຼືວ່າແມ່ນເຮືອນເຮົາແນວນີ້ໄດ້ ມັນເວົ້າຫັ້ນແຫຼະ. ເຫັນມັນຄືຕື້ໆ ເຖິງໆ ວານນີ້ກໍມັນວ່າ ຍັງງົງຢູ່ນະເນາະ. ຍັງງົງໄດ້ ມັນວ່າ ບໍ່ວ່າ ສະລຶມສະລືຢູ່ແລ້ວເນາະ. ວ່າຊິເພິ່ນຊິເຮັດເຮືອນໃຫ້ເຮົາຊ່ຳນີ້ ມັນເວົ້າຫັ້ນ. ລາວບໍ່ຄິດບໍ່ຝັນເລີຍວ່າຊັ້ນຊະເນາະ. ບໍ່ໄດ້ ມັນວ່າ ໄປຊື່ໆ ມັນເວົ້າ. ບັດນີ້ທາງພໍ່ຕູ້ອະທິບາຍໃຫ້ຟັງບໍ່? ເຮົາວ່າເຮືອນນັ້ນເຮືອນເຈົ້າ. ຄັນເວລາວ່າເຈົ້າຕາຍ ເຮົາເວົ້າ ເປັນເຮືອນເຮົານີ້ ລູກເຮົາເຕົ້າເຮົານີ້ແຫຼະ ລູກຫຼານນີ້ແຫຼະ. ມັນຢູ່ເທິງ ມັນບໍ່ປາກເດ້. ໂດຍ ແລ້ວບັດນີ້ເຮົາວ່າເຮືອນເຈົ້າອັນນີ້ ຄັນວ່າເຂົາເຮັດແລ້ວແລ້ວ ບັດນີ້ເວລາເຈົ້າຂຶ້ນ ມີໄປສັງເຈົ້າຊິໃຫ້ເພິ່ນ. ເປັນດອກໝາກດອກໄມ້ບໍ່ ເປັນໄປສັງ ເປັນໝູເປັນໄກ່ບໍ່ ແນວໃດ ຟັງເຂົາເວົ້າ. ໂດຍ ແຕ່ດຽວນີ້ຫັ້ນເພິ່ນລະເບິ່ງແຍງເຈົ້າ. ໂດຍ ເຈົ້າລູກກຳພ້າໜ້າກຳພ້ອຍ ມາຢູ່ນຳນາບ່າວ ເຮົາເວົ້າເພິ່ນ. ໂດຍ ມັນກໍຢູ່ເຊີງລົມ ມັນບໍ່ຫວັງໄດ້ວ່າເຮືອນມັນ. ລາວຍັງບໍ່ຄິດຊ້ຳ. ບໍ່ເລີຍ ມັນວ່າ ແມ່ນບໍ່ ເຮົາຢູ່ນັ້ນ ຢູ່ ວາງເນາະ. ເຫັນມັນ ຊະນະມັນມາ ຊະນະມັນມາ ມາລຽບ ມາເຮືອນເຈົ້າອະລີອະລໍໄດ້ຫຼານເອີຍ ອັນນີ້ເພິ່ນເຮັດໃຫ້ເຈົ້າ. ເຈົ້າເປັນແມ່ຮ້າງນາງໄມ້ອັນໜຶ່ງມາ ແລ້ວເຈົ້າຫັ້ນ ອັນເປັນບ້າ ເຮົາວ່າແຫຼະ ບັດນີ້ລູກຜົວເຈົ້າປະ. ໂດຍ. ບັດນີ້ລະທາງນ້າບ່າວນີ້ ບັດນີ້ທາງພຸ້ນແລ້ວ ເພິ່ນນັ້ນແຫຼະ ເຮົາວ່າທາງນັ້ນເຂົາເບິ່ງແຍງ. ໂດຍ ທາງຜູ້ໃຫຍ່ໃຈດີເພິ່ນຊ່ອຍ. ທາງຜູ້ໃຫຍ່ໃຈດີເພິ່ນຫັ້ນ ເຮົາວ່າເຂົາມາຊ່ອຍເຫຼືອເຈົ້າ ແມ່ນໃນນັ້ນໃນນີ້ດອກ. ໂດຍ. ແລ້ວມັນຢູ່ບໍ່ປາກເດ້. ມັນຢູ່ເຊິງລົງ ຊຶ້ງກ່ອນບາດນີ້ ຊຶ້ງແລ້ວ. ຄິດແລ້ວເນາະ. ຄິດແລ້ວມັນຄິດວ່າ ໂອ້ ແມ່ນບໍ່? ລາວບໍ່ຢາກເຊື່ອແຫຼະ ຄືເວົ້າຫັ້ນແຫຼະ. ມັນບໍ່ເຊື່ອເດ້. ບໍ່ແມ່ນເວົ້າ ສະແດງອອກມາແຕ່ລະເທື່ອເລີຍ ລາວຍັງ ມັນບໍ່ເຊື່ອ ເປັນມາເຕິໆໆ ມັນບໍ່ເຊື່ອເລີຍເດ້. ແລ້ວເຮົາ ອັນພິພາກອັນລາວ ເຮົາວ່າເຮືອນເຈົ້າແຫຼະ ອັນນີ້ຫຼານເອີຍ. ໂດຍ. ແນວທາງ ຍຳອ່ອນ ໂອ້ ໂອເຄ ໂອເຄ. ທາງຜູ້ໃຫຍ່ໃຈດີ ເຮົາວ່າເຂົາເບິ່ງແຍງເຈົ້າເຮັດແນວໃດ. ດຽວນີ້ແລ້ວເພິ່ນເບິ່ງແຍງເຈົ້າ ເຮືອນຊານນີ້ກໍເຮືອນເຈົ້າ. ລູກຫຼານນະ ລູກຫຼານກໍແມ່ນແລ້ວ ເຂົາບໍ່ໄດ້ເມືອມານຳເຈົ້າ. ນ້າບ່າວນີ້ທຸກຍາກປາກໝອງ ກໍນ້າບ່າວນີ້ຜູ້ ຜູ້ເບິ່ງຜູ້ແຍງ. ເຮັດໄປ ມັນຢູ່ ມັນບໍ່ປາກເລີຍ ເຫັນມັນໄປເລາະ ມັນເຊື່ອໄດ້ບໍ່ເຊື່ອນີ້ ມັນເຊື່ອແລ້ວນີ້. ຈົນກວ່າພໍ່ຕູ້ມາອະທິບາຍໃຫ້ຟັງມື້ວານນີ້. ອະທິບາຍແລ້ວວ່າເຮືອນເຈົ້າແດ່ນີ້ໄດ໋. ມັນວ່າ ມັນກໍບໍ່ເຊື່ອ ເວົ້າແນວໃດກໍມັນບໍ່ເຊື່ອ. ຄົນບ້າວ່ານັ້ນ. ບໍ່ ລາວກໍຊິບໍ່ຄິດບໍ່ຝັນແລ້ວວ່າຊິໄດ້ເຮືອນຫຼັງງາມໆແບບຊີ້ນະເນາະ. ແລ້ວມັນວ່າ ບໍ່ແມ່ນອັນນີ້ ເພາະວ່າ ບ່າວເອີຍ ມັນເວົ້າແນວນີ້. ບໍ່ ເຮົາວ່າບໍ່ແມ່ນໃດ໋ ເຮືອນເຈົ້າອີ່ຫຼີເດ້ ເພິ່ນເຮັດໃຫ້ເຈົ້າອັນນີ້. ໂດຍ. ຄັນວ່າໝົດອັນຊີວິດເຈົ້າ ເຈົ້າເຖົ້າໄປແລ້ວ ບັດນີ້ຊ່ຳລູກຊ່ຳຫຼານຊ່ຳອັນນັ້ນກໍລູກຫຼານເຮົາແລ້ວໄດ໋. ພໍໄດ້ຢູ່ໄດ້ຊົນ. ມັນຢູ່ຈົບ ແນວນັ້ນ ມັນບໍ່ເຊື່ອເດ້. ມັນບໍ່ເຊື່ອເດ້ ມັນເວົ້າເດ້ ມັນຈົ່ມເດ້. ມັນວ່ານີ້ແມ່ນອັນນີ້ບໍ່? ມັນຍັງບໍ່ໝັ້ນໃຈຢູ່ຕິ? ມັນບໍ່ໝັ້ນ ເຮົາຄິດ ເຮົາຢູ່ແລ້ວມັນວ່າ ເອົາແຫຼະ ມັນນົບກໍນົບໄປຊື່ໆ. ມັນກໍບໍ່ໝັ້ນໃຈ ມັນວ່າ ບໍ່ໝັ້ນໃຈວ່າຊິເປັນເຮືອນເຈົ້າຂອງ. ມັນວ່າກະວ່າເພິ່ນຊິເຮັດໃຫ້ເຮືອນໃຫ້ຊານແນວນີ້. ບໍ່ຕິລາວ. ມັນວ່າ ເນາະ ນ້າບ່າວກໍທຸກຍາກຄືກັນ ເຈົ້າໄປມີເງິນມາແຕ່ໃສ ມັນຖາມ. ຄິດວ່າເປັນເຮືອນລາວບ່າວພຸ້ນບໍ່? ຄິດວ່າເປັນເຮືອນພໍ່ຕູ້ພຸ້ນ. ມັນວ່າເຈົ້າລະລູກເຕົ້າເຈົ້າມີເຮືອນນີ້ແນວໃດ ມັນວ່າເຈົ້າເງິນຄຳມາ ຈະມາແຕ່ໃຫຍ່ ເຈົ້າຂາຍນາຂາຍພຽງ ມັນວ່າຈັ່ງເຮັດເຮືອນໃຫ້ເຮົາ. ບໍ່ແມ່ນ. ໂອ້ຍ ຫົວຊະດອກພີ່ນ້ອງເອີຍ. ງົງ ງົງເລີຍ ເພາະວ່າທາງພຸ້ນແລ້ວ ທາງພວກໃຈດີຫັ້ນແຫຼະ. ໂດຍ. ເຫຼືອເຈົ້າ ເບິ່ງແຍງເຈົ້າ ລູກກຳພ້າໜ້າກຳພ້ອຍ. ໜຶ່ງອັນຊ່ອງມາແລ້ວເປັນແມ່ຮ້າງນາງໄມ້ ເພິ່ນຖິ້ມເຈົ້າແລ້ວໄດ໋. ແຕ່ເມື່ອກ່ອນຫັ້ນເຈົ້າອັນຄົນດີແລ້ວຈັ່ງເອົາຜົວ ບັດນີ້ຜົວແບບນີ້ເຈົ້າເປັນງອກໆງັກໆແລ້ວ ບັດນີ້ເພິ່ນປະ. ໂດຍ. ໂດຍ. ມັນບໍ່ກະເລີຍເດ້ ເຫັນມັນເວົ້າອັນ ເຮົາເບິ່ງກ່ອນ ເບິ່ງອັນນີ້ກ່ອນ ເຊື່ອໄດ້ບໍ່ເຊື່ອ ແລ້ວໃຫ້ວ່າໃຫ້ຂຶ້ນນອນຂ້າງໃນ ມັນເວົ້າ ເບິ່ງກັນຂຶ້ນນີ້ ຂ້ອຍເວົ້າໃສ່ມັນນັ້ນແຫຼະ. ຂ້ອຍເວົ້າ ຂ້ອຍວ່ານີ້ເຮືອນເຈົ້າແລ້ວ ບໍ່ແມ່ນອັນນ້າບ່າວຫັ້ນ ແປວ່າຊຸກຍູ້ຊື່ໆ. ເຮົານີ້ແຫຼະເປັນຜູ້ເບິ່ງຜູ້ແຍງ. ເຈົ້າລູກກຳພ້າໜ້າກຳພ້ອຍ ລູກບໍ່ມີຜົວບໍ່ມີເນາະ. ໂດຍ. ແລະເຮັດເຮືອນເຮັດຊານໃຫ້ເຈົ້າ ຂ້ອຍເວົ້າໃສ່ມັນ ພັງມັນເວົ້າບັດໃຫ້ຂຶ້ນນີ້. ແລ້ວນີ້ກໍເຈົ້າເວົ້າແບບນັ້ນໃສ່ມັນ. ໂດຍ. ບໍ່ກະໄດ້ເຫັນມັນຢູ່ເລິກໆຫຼັກໆ. ມັນບໍ່ຫວັງວ່າ ເຫັນມັນຖາມ ເຈົ້າເງິນນະມາແຕ່ໃສ ຍັງຈະໄດ້ ຄິດວ່າພໍ່ຕູ້ນັ້ນເອົາເງິນມາແລ້ວມາເຮັດໃຫ້ລາວຫັ້ນບໍ່? ແນວນັ້ນ ບັດລູກເຈົ້າບັດບໍ່ມີເຮືອນນີ້ ມັນວ່າລູກເຈົ້າບໍ່ມີເຮືອນນີ້ ບັດລູກພໍ່ຕູ້ແທ້ໆ ບັດຄືບໍ່ເຮັດໃຫ້ວ່າຕິ. ລາວຍັງງົງຢູ່ ເພິ່ນເຮັດໃຫ້ເຈົ້າຊ່ຳໃດ ເງິນມາແຕ່ໃສ? ລາວຍັງຂ້ອງໃຈຢູ່. ໂອ້ ມັນຖາມແລ້ວ ບໍ່ປາກ. ເຮົາຢູ່ ມັນວ່າລູກເຈົ້າເອງ ອັນນີ້ຄື ອັນນີ້ເຮືອນຊານກໍຈະເບິ່ງເດີນີ້. ບໍ່ມີ ບັດອັນນີ້ເຈົ້າໄປເຮັດໃຫ້ເຮົາ. ໂອ້ ກໍໃຈດີແດ່ ມັນວ່າ ນ້າບ່າວເອີຍ. ເຮົາກໍບໍ່ປາກ. ເຫັນມັນຖາມ ເຫັນອາຈານນີ້ ເຮົາວ່າພື້ນ ເຮົາກໍບໍ່ວ່າພື້ນເນາະ. ໂດຍ. ເຮົາກໍເບິ່ງເຊີງມັນ ເຫັນມັນເລາະໄປເລາະມາ ມັນບໍ່ເຊື່ອ. ເດ້ ມາອີກແລ້ວ ມາອີກແລ້ວ. ລັງເລຢູ່. ມາອີກແລ້ວ. ນີ້ບໍ່ແມ່ນເຮືອນເຮົາດອກ ເຮືອນລູກ. ແລ້ວບັດນີ້ເຮົາວ່າ ເຮືອນເຈົ້າ ໄດ້ ເງິນເອົາມາແຕ່ໃສ ເຈົ້າໄດ້ ຈັ່ງວ່າໄປເຮັດແບບນີ້. ພຸ້ນລະ ພຸ້ນເບິ່ງບັດມັນແລ້ວ ບັດຂຶ້ນພຸ້ນລະເນາະ ຕູ້ເນາະ. ຂ້ອຍອະທິບາຍໃຫ້ລາວ. ດຽວນີ້ແມ່ຕູ້ເອີຍ ດຽວນີ້ລູກແນວນັ້ນແນວນີ້ແຫຼະ. ໂດຍ. ເຮັດໃຫ້ເຮືອນເຮົາຈົນຢາກຫົວຢາກຕາຍ ເຮົາບໍ່ປາກຈານີ້. ເອົາ ບາງເທື່ອກໍນັ້ນແຫຼະ ຕູ້ເອີຍ ອະທິບາຍໃຫ້ລາວຟັງນຳບາງເທື່ອ. ຄືຊິເຂົ້າໃຈຄັກລະບັດນີ້ເນາະ. ເພິ່ນລົງຈາກເຮົາວ່າແລ້ວເຮືອນເຈົ້າ ໂອ້ຍ ມັນວ່າເຈົ້ານີ້ຍຸເດ້ ລູກເຈົ້າບໍ່ເຫັນໄດ້ ມັນວ່າ. ເອົາແຫຼະ ບໍ່ປາກເລີຍ ບໍ່ວ່າພື້ນ. ໂອ້ຍ ຫົວຈະດອກພີ່ນ້ອງເອີຍເນາະ ປົກກະຕິແຫຼະເນາະ ລາວກໍໄດ້. ເຈົ້າມາແຕ່ໃສ ຍັງວ່າບໍ່ໃຫ້ເຮັດເຮືອນຊານ. ບໍ່ລູກ ເຈົ້າບໍ່ກວາດທາງພຸ້ນ ບໍ່ກວາດທາງນີ້. ເອົາ ກຳລັງຊິປະສົມປູນພີ່ນ້ອງເອີຍເນາະ ຊິເທນັ້ນແຫຼະ. ເອົາ ປະສົມຫຍັງ ປະສົມທາງພຸ້ນແຫຼະ ໃຊ້ສະບາຍ. ປະສົມທາງພຸ້ນເຮົາຕັກສະບາຍ. ອັນນີ້ ອັນນີ້ຄືກັນ ຄັນບໍ່ມີ ຄັນຄົນມີເງິນ ມັນວ່າບູດເງິນ ຄັນບູດແລ້ວວ່າ ອັນນີ້ໄປຂໍນຳເຮົານີ້ ເຮົາບໍ່ເອົາ ຖ້າມັນແລ້ວ ອ້າຍນ້ອງກໍຮູ້ຈັກຢູ່. ພີ່ນ້ອງເອີຍ ກໍທາງທີມງານອ້າຍລາວກໍໄດ້ຈັດຕຽມເສົາໂຕຄ້ຳຫຼັງຄາບັນໄດນີ້ເນາະ ກຳລັງຊິເອົາຂຶ້ນໃຫ້ແລ້ວລະດັບ ແລ້ວແມ່ນເທພື້ນ ແລ້ວແມ່ນໃຫ້ມັນແຫ້ງບາດນີ້ເນາະ. ເອົາ ຖ້າຈັ່ງຊັ້ນດຽວເຮົາອອກໄປເບິ່ງສີກ່ອນໄດ້ເດີ. ໂດຍ ໂດຍ ເອົາ ບໍ່ລົບກວນແລ້ວບາດນີ້ ສະບາຍດີ. ໂດຍ ໄປພີ່ນ້ອງ ທາງບ່າວຕູນກະຊິໄດ້ຂໍຈົບຄລິບ ປິດຄລິບກ່ອນ. ຂອບບຸນຂອບຄຸນຫຼາຍໆ ທີ່ເຂົ້າມາເປັນກຳລັງແຮງໃຈ ແລະ ເບິ່ງຄລິບໂດຍບໍ່ຂ້າມໂຄສະນາເນາະ. ຢູ່ດີມີແຮງພີ່ນ້ອງ ພົບເຈີກັນຄລິບໜ້າເດີພີ່ນ້ອງເດີ. ສຳລັບຄລິບນີ້ບ່າວຕູນລາແລ້ວ ສຳບາຍດີເດີ.